ໄດ້ແລ້ວເນາະ. ສະບາຍດີຕອນແລງທຸກຄົນ. ຄລິບນີ້ເຮົາໄປອັບເດດເບິ່ງເຂດເສດຖະກິດບຶງທາດຫຼວງເນາະ. ຕອນນີ້ເປີດຄລິບຢູ່ເຂດບ້ານສີຫອມທຸກຄົນ, ເມືອງຈັນທະບູລີ ນະຄອນຫຼວງວຽງຈັນທຸກຄົນ. ຝົນນີ້ມັນຄືຊິຕົກໜຶ່ງ ແຕ່ວ່າມັນໜ້າຈະບໍ່ຕົກດອກ. ເຮົາກໍປັ່ນລົດຖີບອີກຕາມເຄີຍຫັ້ນແຫຼະທຸກຄົນເອີຍ. ນີ້ເນາະ ປິ່ນກ້ອງໃສ່ເຮົາບາດນີ້. ສະບາຍດີຢ່າງເປັນທາງການທຸກຄົນ. ພາເລາະອີກແລ້ວມື້ນີ້ ອັບເດດຍາມແລງບ້ານເຮົາ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມນຳເນາະ. ເດີນລົງຢູ່ໄດ້ບໍ່? ໄດ້ ຂ້າມທາງໄປທາງນັ້ນກ່ອນ. ນີ້ເຮົາຍັງຢູ່ຖະໜົນອະນຸ ໄປບ່ອນນີ້ນີ້ເຂົ້າໄປພຸ້ນແຫຼະ ສອດເຂົ້າໄປ ໄປຊື່ກໍສອດໃສ່ເຂດແຄມຂອງພຸ້ນແຫຼະ ເຂດສວນເຈົ້າອະນຸວົງພຸ້ນແຫຼະ. ຖ້າເຮົາລ້ຽວຂວາກໍຈະລົງໄປທາງສະໜາມບິນສາກົນວັດໄຕເນາະ. ດຽວເຮົາຈະໄປທາງນີ້ມື້ນີ້. ໂອ້ ລົດຫຼາຍເດ້. ໄປຕໍ່. ເຂດນີ້ຈະເປັນຖະໜົນອະນຸ ຖະໜົນເຈົ້າອະນຸບໍ ແລ້ວກໍຖະໜົນຂຸນບູລົມເນາະ ຕໍ່ໃສ່ຖະໜົນຂຸນບູລົມ ທາງໜ້າເຮົາຫັ້ນ ຫຼືວ່າຈຸດນີ້ກໍແມ່ນຖະໜົນຂຸນບູລົມ ບໍ່ແນ່ໃຈຄືກັນ. ຫຼືວ່າປີ້ໄປທາງໜ້ານີ້ ສີ່ແຍກ ລ້ຽວທາງສີ່ແຍກທາງໜ້ານີ້ ຈະໄປອັນນ່າ ຖະໜົນເຈົ້າອະນຸ ໜ້າຈະແມ່ນຖະໜົນຂຸນບູລົມແຫຼະເຂດນີ້. ອັນນີ້ຈະເປັນເຂດບ້ານອະນຸເນາະ ບ້ານອະນຸ ເມືອງຈັນທະບູລີ. ລົງໄປທາງນີ້. ໂອ້ ລົດຍາມແລງເນາະ. ໂອ້ ແວ່ເຂົ້າໄປທາງນີ້ຊະ ໄປເບິ່ງອັນບ່ອນເຂົາເຈົ້າຂາຍຂອງກິນ. ອັນນີ້ຕະຫຼາດຂາຍຂອງກິນສຸກ ບ້ານເຈົ້າອະນຸ. ຍາມແລງເຮົາມາຖ່າຍເລື້ອຍໆເນາະ ເຂດນີ້. ເວີບ ເຂົ້າມາທາງນີ້ ຄິດວ່າຈະໄປຕໍ່ໃສ່ອັນຖະໜົນເຈົ້າອະນຸຮະ ຖະໜົນຂຸນບູລົມຮະ. ດຽວມາທາງນີ້ ກ້ຽວໄປທາງເບື້ອງສະໜາມບິນ ເບື້ອງສະໜາມກິລາກໍໄດ້ເນາະ ກ້ຽວອອກໄປທາງນີ້ພຸ້ນ. ລົດມາ. ເຂດນີ້ໂຮງແຮມບ້ານພັກຫຼາຍ ເຂດບ້ານອະນຸນີ້. ທາງນີ້ເພິ່ນລາດຢາງໃໝ່ເນາະ ເປັນທາງດີລະເຂດນີ້. ຊອຍຕັດໄປຕັດມາຢູ່ເຂດນີ້ ມັນເປັນທາງປູຢາງແບບນີ້ໝົດ. ເພິ່ນຫາກະລາດຢາງຄືນນີ້ນະ. ຂ້າງໜ້ານີ້ເພິ່ນກໍ່ສ້າງສະໜາມກິລາ ຍັງບໍ່ທັນແລ້ວເທື່ອ ຕັ້ງເຄນຕັ້ງຫຍັງນະ. ເປັນໂຄງການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນເນາະ. ເຂດເມືອງຈັນທະບູລີນີ້ ເປັນຈຸດທ່ອງທ່ຽວຂອງນັກທ່ອງທ່ຽວທີ່ມາຢ້ຽມຢາມເລາະຊົມເມືອງວຽງຈັນແຫຼະ. ເພິ່ນປິດເນາະ ປະຕູເຂົ້າຖ່າຍບໍ່ໄດ້ທຸກຄົນ. ກັບທາງໃນເພິ່ນກຳລັງເຮັດ ກຳລັງແປງຢູ່ທາງໃນ. ສອງເຄນພຸ້ນເດ້ ເພິ່ນຍົກຂຶ້ນໃສ່ຢູ່. ໂອ້ ປີ້ງເອັນມີແຕ່ຂາຍດີເນາະ ຄົນເຕັມເລີຍ. ທາງໃນໂຕນີ້ມີຕຶກອາຄານເກົ່າໆ ທາງໃນນີ້. ໂຕນີ້ເຮົາບໍ່ແນ່ໃຈວ່າແມ່ນຕຶກແມ່ນຫຍັງເກົ່າຫັ້ນນະ. ນີ້ທາງໃນຫັ້ນ ຖ້າທ່ານໃດກະຮູ້ກະຄອມເມັນຂໍ້ມູນເດີ້ທຸກຄົນ. ຕ່ວ່າເປັນຕຶກຊົງເກົ່າເດ້ ອາຍຸຫຼາຍປີແລ້ວເດ້. ໂອ້ ຄັນຕາ ເປັນຫຍັງວະ? ເຫື່ອເຂົ້າບໍ່? ດຽວມື້ໜ້າຈະມາອັບເດດເຂດສີຫອມມັນໃຫ້ທຸກທ່ານໄດ້ເບິ່ງເນາະ. ບໍ່ໄດ້ມາອັບເດດຫຼາຍມື້ລະ ວ່າເພິ່ນເຮັດຮອດໃສ ໄປຮອດໃສ ມາຮອດໃສລະ. ຂຶ້ນນີ້ ຂຶ້ນນີ້ ຂຶ້ນນີ້. ນີ້ເຂົາເຈົ້າຂາຍເລກເນາະ ເລກລາວ ຫວຍລາວອອກເດ້ມັນ. ຂ້າມຂຶ້ນນີ້ບໍ່? ຍັງບໍ່ໄປຂ້າມເຂົ້າທາງໜ້າກໍໄດ້ ບ່ອນລົດອອກມາທາງໜ້າ. ເຂດນີ້ຖະໜົນສາມແສນໄທ ເຂດນີ້. ມື້ນີ້ເຂົາເຈົ້າຂາຍເລກລາວ ຫວຍລາວເນາະ ເລກລາວ ເລກລາວອອກມື້ນີ້ ຫວຍພັດທະນາລາວ. ລຸ້ນໂຊກລຸ້ນຫວຍ ຜູ້ມັກຫຼິ້ນເລກຫຼິ້ນເບີນີ້ມັນລຸ້ນແຫຼະມື້ນີ້ນະ. ອາທິດໜຶ່ງອອກສາມເທື່ອ ເລກລາວ ຫວຍລາວ. ໄປນີ້ໄດ້ບໍ່? ໄດ້ເນາະ ຕົງນີ້ເນາະ. ທາງໜ້າເປັນເຂດສະໜາມກິລາ ເພິ່ນເບິ່ງເຫັນບໍ່ທຸກຄົນ? ໂອ້ ເພິ່ນກຳລັງບຸກຢ່າງໃຫຍ່ເລີຍນີ້ເນາະ ກຳລັງກໍ່ສ້າງໂຄງການສະໜາມກິລາເຈົ້າອະນຸວົງ ຕັ້ງເຄນສອງອັນເນາະ ເຄນໃຫຍ່ໆ ແລ້ວກໍມີລົດຈົກລົດຫຍັງ ເພິ່ນກຳລັງກໍ່ສ້າງຢູ່ດ້ານໃນຫັ້ນແຫຼະ. ໃກ້ ກຳລັງເລັ່ງມືເນາະ. ໂອ້ ທາງໃນເນາະ ກຳລັງເຮັດ. ເຂດໂຄງການເພິ່ນ ສອງເຂດ ສະໜາມກິລາເຈົ້າອະນຸວົງລ່າສຸດ. ທາງນີ້ ສອດໃສ່ອັນນ່າ ຖະໜົນຂຸນບູລົມທາງໜ້ານີ້. ນີ້ເຂດໂຄງການສະໜາມກິລາເຈົ້າອະນຸວົງ ຄືບໜ້າຫຼາຍລະ. ດຽວເຮົາມາອັບເດດໃຫ້ທຸກທ່ານໄດ້ເບິ່ງອີກຄັ້ງໃນໄລຍະຖັດໄປເນາະ. ວຶດ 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 ຄລິບແລງມື້ນີ້ເຮົາໜ້າຈະເຮັດເປັນສອງຕອນ ສອງຄລິບທຸກຄົນເນາະ. ນີ້ເຮົາຮອດຖະໜົນຂຸນບູລົມແລ້ວ ໜ້າຈະເຮັດເປັນສອງຄລິບສອງຕອນຫັ້ນນະ ຫຼືວ່າເຮັດຕອນດຽວຍາວໆເລີຍ ກໍລໍຕິດຕາມເບິ່ງເນາະ. ລໍເບິ່ງເຮົາຖ່າຍ ຖ້າມັນບໍ່ຍາວຫຼາຍກໍໃສ່ຄລິບດຽວເລີຍ ຖ້າມັນຍາວຫຼາຍກໍເຮັດເປັນສອງຄລິບເອົາ ເກັບບັນຍາກາດໃນຍາມແລງເດ້. ບໍ່ຢາກຕັດອອກ ຕັດອອກແລ້ວມັນກໍຢາກອັນນັ້ນເນາະ ມັນຄືວ່າບໍ່ຢາກສົມບູນແບບ ມັນບໍ່ຢາກອັນນັ້ນປານໃດ. ດຽວເຮົາຈະໄປຜ່ານຕະຫຼາດໜອງຈັນເດ້ມື້ນີ້. ອັບເດດເບິ່ງເລີຍ ຕະຫຼາດບົວດິນນະທຸກຄົນ. ອັບເດດເບິ່ງເຂດນານຳເລີຍ. ເຂດບ້ານຊຽງຍືນ ເຂດນີ້ນະ ເຂດບ້ານຊຽງຍືນ ເມືອງຈັນທະບູລີ. ໂອ້ ໂຕນີ້ໄດ້ປະມານນີ້ແລ້ວເນາະ. ເຮົາມາຖ່າຍເສັດແລ້ວ ກໍເພິ່ນກຳລັງເຮັດທາງລຸ່ມຫັ້ນ. ນີ້ເຂົ້າໄປນີ້ໄດ້ ດຽວເຮົາໄປຊື້ ນີ້ແຍກເຂົ້າໄປເຂດອັນນັ້ນ ເຂດບ້ານສາຍລົມ. ໄປຊື້ ໄປຊື້ ສອດໃສ່ເຂດຕະຫຼາດເຊົ້າ ສອດໃສ່ເຂດຕະຫຼາດໜອງຈັນ ຕະຫຼາດຂົວດິນ. ເຂດນີ້ເຂດບ້ານຫັດສະດີແລ້ວ ເຂດນີ້ນະ. ປຶບ ປຶບ ປຶບ. ໂອ້ ນີ້ເຂົ້າຕາເຮົາ. ໂອ້ ຂີ້ເຫຍື້ອເຂົ້າຕາ. ອັນນີ້ເຮົາມາຈຸດເກົ່າມາ ຜູ້ນີ້ເຮົາກໍເອີ້ນວ່າມັນລັດມານີ້ເນາະ. ເຮົາຈະລັດໄປໃສ່ອັນຕະຫຼາດໜອງຈັນນີ້ ມັນໄກທຸກຄົນ ເຮົາກໍເລີຍມານີ້ ອັບເດດເບິ່ງ. ມັນມາທາງເກົ່າຕະຫຼອດເນາະ ເພິ່ນວ່າ. ລໍຂ້າມທາງ ອັນນີ້ເປັນຖະໜົນລ້ານຊ້າງ. ເບື້ອງນັ້ນປະຕູໄຊ ເບື້ອງນັ້ນປະຕູໄຊວຽງຈັນ ເບື້ອງນີ້ລະແມ່ນຫໍຄຳ. ຖະໜົນເສັ້ນນີ້ລະແມ່ນຖະໜົນເອກຂອງເມືອງວຽງຈັນແຫຼະ. ເອີຍ ເຊື່ອຂອງບໍລິສັດບໍ່ມາເນາະ. ໄປຊື້ນີ້ກໍສອດໃສ່ຖະໜົນໜອງບອນ. ໂອ້ ນີ້ເພິ່ນເຫັນແລ້ວ ເພິ່ນເອົາເຄື່ອງອັນນີ້ມາຂາຍບາດນີ້ ເຄື່ອງໄຟຈັກສັກເຄື່ອງເນາະ. ໂອ້ ຫຼາຍຮ້ານຢູ່ເຂດນີ້ກຳລັງປັບປຸງແປງຄືນ. ຕອນນັ້ນທາງບໍ່ດີ ຕອນນີ້ເນາະ ຕອນນີ້ເພິ່ນຫາປູຢາງແບບນີ້ແລ້ວມັນດີ. ຮ້ານຢູ່ແຖວນີ້ ແຖວນີ້ກໍປັບປຸງຄືນ ບຳລຸງຮັກສາຄືນ ບໍ່ແມ່ນສ້າງໃໝ່ເນາະ. ແປງຕຶກ ແປງໂຄງສ້າງເກົ່າຫັ້ນ ບູລະນະທາສີມາຫຍັງຕ່າງໆຄືນຫັ້ນແຫຼະ ບຳລຸງຮັກສາຄືນ. ທ່ານແປງຄືນ ກໍ່ສ້າງໃໝ່ນີ້ກໍດົນສົມຄວນແຫຼະ ໃຊ້ເວລາແຫຼະ ແລ້ວກໍໃຊ້ງົບປະມານອີກ ເພີ່ມໄປອີກ. ນີ້ ອັນນີ້ເປັນເຂດສະຖານີລົດເມດ່ວນ BRT ເນາະ. ເຂດຕະຫຼາດເຊົ້າອັນນີ້ນະ. ປຶບ ພວກນີ້ລົດຍັງມາຢູ່. ເຂົ້າໄປຕະຫຼາດໜອງຈັນ ຊອດອອກພຸ້ນແຫຼະມື້ນີ້ ໄປຈົນຮອດເຂດເສດຖະກິດບຶງທາດຫຼວງພຸ້ນນະທຸກຄົນ ຄລິບນີ້ນະ. ແຕ່ວ່າໜ້າຈະມີຕອນໜຶ່ງຕອນສອງກໍວ່າກັນໄປ ອີກວັນໜຶ່ງ. ຖ້າມັນຍາວຫຼາຍ ເຮົາກໍຈະເຮັດເປັນສອງຕອນເນາະ. ຖ້າມັນບໍ່ຍາວຫຼາຍກໍຕອນດຽວເລີຍ. ນີ້ເຂົານີ້ອັບເດດເບິ່ງຕະຫຼາດໜອງຈັນນີ້ ຕະຫຼາດຂົວດິນ ເພິ່ນເປີດໃຫ້ຈອງໃຫ້ເຊົ່າໝົດລະ. ເປີດຫ້ອງຂາຍໄປພ້ອມລະ ແຕ່ວ່າຕຶກກໍຄືບໜ້າຫຼາຍເປີເຊັນແລ້ວຫັ້ນແຫຼະ. ນີ້ ງາມໂສມມັນນະທຸກຄົນເອີຍ ເພິ່ນເຮັດໂສມອອກແບບລາວໆເຮົານີ້ແຫຼະ. ນີ້ທາງໜ້ານີ້ ຮອດເພິ່ນປິດຕູ້ເພິ່ນເນາະ ພໍຊິໄດ້ສອດສ່ອງ ໄດ້ແນມໆເຂົ້າໄປເຫັນໜ້ອຍໜຶ່ງ. ນີ້ ໂອ້ ແລ້ວປະມານນີ້ລະເນາະ. ມາເບິ່ງດູ ໂອ້ ງາມບໍ່ທຸກຄົນ ລ່າສຸດເລີຍນີ້. າສີທາຫຍັງໄດ້ປະມານນີ້ແຫຼະເນາະ. ນີ້ທຸກຄົນ ງາມບໍ່? ສຸດຍອດເລີຍເນາະ. ຍັງຫຼັງຖັດໄປຮະ ຍັງບໍ່ແລ້ວນະ ຍັງຕົວນີ້ແລ້ວປະມານນີ້ລະ ນີ້ກໍແລ້ວປະມານນີ້ລະ. ງາມເນາະ ເປັນສະໄຕແບບລາວໆເຮົາເລີຍ. ຜູ້ໃດຢາກຄ້າຢາກຂາຍກໍມາເຊົ່າ ຢາກຄ້າຢາກຂາຍເຄື່ອງຂາຍຂອງມາເຊົ່າມາຂາຍ. ຕົວນີ້ກໍເປັນຕະຫຼາດເກົ່າແກ່ມາແຕ່ດົນແລ້ວຫັ້ນແຫຼະ ຄູ່ກັບເມືອງວຽງຈັນພຸ້ນແຫຼະ ຕະຫຼາດຂົວດິນນີ້ເວົ້າໄປລະ. ເປີດຫ້ອງຂາຍຫ້ອງເຊົ່າ ຕະຫຼາດຂົວດິນ ເຮັດແລ້ວມາລະງາມເນາະ. ເບິ່ງທຸກຄົນເດ້ ເພິ່ນເຮັດແລ້ວມາລະຈະມີຄົນເຂົ້າມາຂາຍ ບັນຍາກາດຈະຄຶກຄື້ນພໍປານໃດ ລໍຕິດຕາມເນາະ. ເຮົາກໍຈະມາອັບເດດໃຫ້ທຸກຄົນໄດ້ເບິ່ງໄດ້ຊົມເລື້ອຍໆຫັ້ນແຫຼະ ການຄ້າຂາຍແມ່ນຫຍັງຕ່າງໆ ປະມານນີ້ແຫຼະ. ທາງໜ້າກໍເຂດ ອັນນີ້ນະ ມັນເຂດຂອງນາຍທຶນຕ່າງປະເທດເຂົ້າມາເຮັດ ອັນນີ້ນະ ເຂດວຽງຈັນເຊັນເຕີ ໂຮງແຮມ ສູນການຄ້າພາກສອງພາກສາມນີ້ນະ ມັນຂອງນາຍທຶນເຂົ້າມາເຮັດມາສ້າງລະ. ອັນນີ້ເນາະ ຈອດລົດຈອດລາງຢູ່ທາງໃນ. ອັນນີ້ມັນເຂດພັດທະນາ ເຂດລົງທຶນຂອງນັກລົງທຶນເຂົ້າມາພັດທະນາ ເປັນຈຸດແລນມາກຂອງນະຄອນຫຼວງວຽງຈັນເຮົານຳເລີຍ. ເຂດນີ້ເນາະ ຖືວ່າເປັນເມືອງທີ່ຈະເລີນ ເປັນນັ້ນແຫຼະ ເວົ້າໄປແລ້ວນະ ເປັນເຂດຈະເລີນ ເປັນບ່ອນຊັອບປິງຂອງຊາວນະຄອນຫຼວງວຽງຈັນ ແລ້ວກໍຊາວຕ່າງປະເທດທຸກໆຄົນເນາະ ທີ່ມາທ່ຽວວຽງຈັນ. ໂອ້ ຕົວນີ້ເພິ່ນເປີດນຳບໍລິການແລ້ວເດ້ທຸກຄົນ ນີ້ ໂຕະນັ່ງກິນນີ້ນະ ນີ້ມີໂຕະ ແລ້ວກໍນັ່ງຈິບແບບນັ້ນ ໂຕະຫຍ້າເນາະ ເປີດບໍລິການລະ ມານັ່ງມາຈິບມານັ້ນໄດ້ທຸກຄົນເອີຍ ກິນເຫຼົ້າກິນດື່ມເຄື່ອງດື່ມມາຫຍັງຕ່າງໆຫັ້ນແຫຼະ ແລ້ວແຕ່ຈະເລືອກກິນເນາະ ອາຫານຂອງກອກຂອງແກ້ມ ຊິວໆໄປ ກໍວ່າກັນໄປ ມາຫຍັງປະມານນີ້. ເຮົາໄປທາງໜ້ານີ້ ສອດໃສ່ອັນນ່າ ຖະໜົນດົງປະລານ. ອັນນີ້ເຂດບ້ານໜອງຈັນເນາະ ເມືອງສີສັດຕະນາກ. ອັນນີ້ເຂດບ້ານໜອງຈັນ ເມືອງສີສັດຕະນາກ. 17 ນາທີທຸກຄົນເອີຍ ຕອນນີ້ ສຳລັບຄລິບວິດີໂອນີ້ ເຮົາໄປເຂດເສດຖະກິດບຶງທາດຫຼວງພຸ້ນແຫຼະ. ຈຶບ ສອດໃສ່ຖະໜົນດົງປະລານ. ແຖວນັ້ນມາແຕ່ເຂດຖະໜົນລ້ານຊ້າງພຸ້ນນະ. ເຮົາໄປທາງນີ້. ອັນນີ້ຖະໜົນດົງປະລານ ອັນນີ້ເຂດເສດຖະກິດໄອທີ ດົງໄອທີ ເຂດໂທລະສັບ ເຄື່ອງໃຊ້ໄຟຟ້າ ຢູ່ສອງຂ້າງທາງນີ້ເຕັມເລີຍ. ອັນນີ້ເປັນບັນຍາກາດສົດໆ ຢູ່ຖະໜົນດົງປະລານໃນແລງມື້ນີ້ເນາະ ວັນທີ 14 ເດືອນ 5 2025. ນີ້ເຂດບ້ານໜອງຈັນນະ ເຂດບ້ານໜອງຈັນ ເຂດບ້ານໜອງຈັນ. ເຂດບ້ານໜອງຈັນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເຮົາຈະໄປຕໍ່ຈາກຖະໜົນອັນນ່າດົງປະລານນີ້ເນາະ ຖະໜົນດົງປະລານ ແລ້ວກໍສອດໃສ່ອັນຖະໜົນດົງປາຍນາ ສອດໃສ່ຖະໜົນທາດຫຼວງພຸ້ນແຫຼະ. ໂອ້ ເຈົ້າຄືເຂົ້າ ເຂົ້າປີ້ງ ລົດສັນຈອນໄປມາຫຼາຍຢູ່ເນາະ ຍາມແລງໃກ້ໂມງ ເປັນໂມງອັນນັ້ນເດ້ ຕອນແລງ ຄ້າຍແລງໄປຫຍັງ ວຽກໄປການ ອອກຕະຫຼາດຕະລີ ໄປຫຍັງຕ່າງໆໄປແຫຼະ. ມັນກໍໄດ້ງຽບຢູ່ວັນເສົາອາທິດ ເສົາອາທິດມັນຢາກງຽບໆໜ້ອຍໜຶ່ງ. ຮ້ານຂາຍຂອງຢູ່ຂອງກິນຢູ່ສອງຂ້າງທາງນີ້ກໍເປັນອີກບັນຫາໜຶ່ງຂອງລົດຕິດທຸກຄົນ. ຖ້າຈຸດໃດທີ່ມີຂາຍເຄື່ອງຂາຍຂອງຢູ່ຂ້າງທາງແບບນັ້ນ ມັນຈະຕິດ ເຮັດໃຫ້ລົດຕິດ. ຄືຄຸ້ມເນາະທຸກຄົນເນາະ ການຄ້າຂາຍມັນຕ້ອງມາຈາກສອງຂ້າງທາງນີ້ແຫຼະ. ຖ້າເພິ່ນແບບບໍ່ໃຫ້ຂາຍເລີຍ ກໍຈະເປັນອີກແບບໜຶ່ງ ຫຼືວ່າຈະແຍກແບບປະເພດສິນຄ້າບໍ ຫຼືວ່າຈັ່ງໃດກໍວ່າກັນໄປ. ຖ້າເປັນເຄື່ອງແບບພວກແບບເສື້ອຜ້າບໍ ຂາຍເຄື່ອງຍ່ອຍບໍ ອັນນີ້ມັນຕ້ອງຢູ່ແຄມທາງຢູ່ແລ້ວເນາະ. ແຕ່ວ່າຖ້າເປັນຂາຍຂອງຢູ່ຂອງກິນສຸກ ເຂົ້າສຸກ ແມ່ນຫຍັງປະມານນີ້ນະ ຕ້ອງມີຕະຫຼາດບໍ ແມ່ນຫຍັງປະມານນີ້ໄປບໍ ຫຼືວ່າຈັ່ງໃດ. ຖ້າຕົວໃດມັນເປັນອັນນັ້ນ ມັນກໍຈະຕິດ. ວ່າໄປນະທຸກຄົນ ບ່ອນໃດເພິ່ນກໍຍຸຍານຢູ່ ເພິ່ນບໍ່ໄດ້ວ່າຈະບັງຄັບໄປໃຫ້ມັນທົ່ວເຖິງໄປແບບຂາດນັ້ນເລີຍຫັ້ນນະ. ຍົກຕົວຢ່າງຄືຢູ່ທາງເຂດດອນໜູນ ທາງອັນນັ້ນນະ ສະບອງໝອກ ສະບອງເບິກນັ້ນ ລໍ້ຂາຍຜັກ ຫຼືວ່າແມ່ນຫຍັງ ແມ່ຄ້າເພິ່ນໄປຂາຍຢູ່ແຄມທາງຫັ້ນນະ ເພິ່ນໄດ້ໃຫ້ເຊົາເນາະເຂດນັ້ນ ເພາະວ່າມັນລົດຕິດຫຼາຍເກີນໄປ ວ່າຊັ້ນຊະ. ແລ້ວກໍສ່ຽງຕໍ່ອຸບັດຕິເຫດເດ້ ເພິ່ນກໍໃຫ້ເຊົາ. ແຕ່ວ່າເຂດໃນເມືອງແທ້ມັນກໍຈະເປັນອີກກໍລະນີໜຶ່ງເນາະ ຄືເຮົາຜ່ານມາເມື່ອກີ້ຫັ້ນແຫຼະ ເຮົາກໍຍັງເຫັນຢູ່ ແຕ່ວ່າມັນບໍ່ໜັກເຄັ່ງ ເພິ່ນກໍນະໂຍບາຍໄປແບບບໍ່ເວົ້າຫຍັງນະ. ເຂົ້າສູ່ຖະໜົນດົງປາຍນາແລ້ວເດ້ບັດນີ້. ໄປທາງນັ້ນມັນກໍສອດໃສ່ພຸ້ນແຫຼະ ສອດໃສ່ຖະໜົນພູວຽງພຸ້ນແຫຼະ ໄປທາງນັ້ນ. ເລີກວຽກເລີກການລະ ເຂົາເຈົ້າກໍໄດ້. ອັນນີ້ເຂດບ້ານໂພນສະຫວັນເນາະ. ໜ້າຈະເປັນເມືອງສີສັດຕະນາກບໍ. ເຂດນີ້ເມືອງສີສັດຕະນາກຕໍ່ໃສ່ເມືອງໄຊເສດຖາເນາະ ແຕ່ເຮົາໄປເຂດເມືອງໄຊເສດຖາ. ນີ້ຖະໜົນດົງປາຍນານີ້ກໍລົດຕິດຫຼາຍເດ້. ເຂດນີ້ເຂດເມືອງໄຊເສດຖາແລ້ວທຸກຄົນ ເຂດບ້ານໂພນສະຫວັນ. ໂອ້ ລົດຄັນນີ້ຄວັນຫຼາຍ. ໄຄເນາະ ມານີ້ມັນແດດບໍ່ອອກ ມື້ນີ້ຟ້າບົດ. ໂອ້ ເຮົາມາແຕ່ລະເທື່ອຟ້າບົດເດ້ ຟ້າບົດ. ມາແຕ່ລະເທື່ອຟ້າແດດ ມາມື້ນີ້ຟ້າບົດ. ໂອ້ ເວົ້າປີ້ນດຽວແລ້ວນີ້ທຸກຄົນ. ຕ່າງປະເທດເພິ່ນກໍລໍຢູ່ຂ້າງທາງນີ້ ຍ່າງໄປຍ່າງມາ. ຕອນນີ້ໄດ້ປະມານ 24 ນາທີແລ້ວທຸກຄົນ. ເຮົາຈະເຮັດເປັນຄລິບດຽວເບາະເນາະ ເຮັດເປັນຄລິບດຽວຊະ. ອີກຈັກໜ້ອຍກໍຮອດເຂດເສດຖະກິດບຶງທາດຫຼວງແລ້ວ. ຕໍ່ເປັນຄລິບດຽວຍາວໆເລີຍຊະ ເພື່ອບໍ່ຂາດວັກຂາດຕອນເລີຍ. ທາງໜ້ານີ້ ສວນສາທາລະນະ 23 ສິງຫາ. ຜູ້ສາວເຂົາເຈົ້າມາຖ່າຍຮູບ. ເຂດນີ້ກໍມີຮ້ານຄ້າ ມີຫຍັງຫຼາຍຢູ່. ຢູ່ຄອງນ້ຳໂຕນີ້ເຮົາບໍ່ໄດ້ມາອັບເດດດົນແລ້ວທຸກຄົນ ດຽວມື້ໜ້າມາອັບເດດນະ. ສູນນີ້ຄົນຫຼາຍ ມາເລາະອອກກຳລັງກາຍ. ຄອງນ້ຳໂຕນີ້ເພິ່ນເຮັດເປັນຖະໜົນສອງຂ້າງທາງ ແລ້ວກໍແປງຄອງລະບາຍນ້ຳເປັນທາງເວັ້ນ ເປັນທາງຂ້າງ ເພິ່ນຈະທາປູທາງເປັນເບຕົງນະ ເລາະມາເດ້ ນັ້ນພຸ້ນແຫຼະ. ດຽວມື້ໜ້າຈະມາອັບເດດເລາະສອງຂ້າງ ກຳລັງເຮັດຢູ່ ຍາວໄປຮອດພຸ້ນແຫຼະ ຍາວລົງໄປພຸ້ນແຫຼະ. ດີ ເພິ່ນພັດທະນາຄອງນ້ຳເນາະ ແລ້ວກໍເຮັດທາງເລາະຄອງນ້ຳສອງຂ້າງທາງເລີຍ ເປັນການລະບາຍລົດແອອັດຢູ່ຕາມເສັ້ນທາງຫຼັກໃນຕົວເມືອງນີ້ແຫຼະ. ເພີ່ມທາງສັນຈອນເຂົ້າມາອີກ ກໍຖືວ່າລະບາຍລົດໄດ້ໄປອີກ. ທາງບ້ານເຮົາມັນແຄບຢູ່ແລ້ວເນາະ ແຄບປະມານນີ້ ລົດລາງພາຫະນະພັດນັບມື້ນັບເພີ່ມຂຶ້ນຫັ້ນນະ. ເປັນຕົ້ນແມ່ນຊົ່ວໂມງເລັ່ງດ່ວນນີ້ຕິດເກືອບທຸກຈຸກທຸກແຈເລີຍໃນນະຄອນຫຼວງວຽງຈັນເຮົາ. ໜັກໆກໍເຂດລົງໄປທາງນີ້ ທາງເມືອງສີໂຄດລົງໄປທາງສີໄຄນີ້ ແລ້ວກະທາງເຂດຫ້ວຍຫົງຮະ ແລ້ວກະທາງດົງໂດກເນາະ ດົງໂດກໄປທາງສີຮອຍ ໄຟແດງດົງໂດກ ລົງໄປທາງດອນໜູນຮະ ລົດຢາກຕິດ ເຮົາຈະລ້ຽວທາງນີ້ທຸກຄົນ ລ້ຽວທາງນີ້ໂອ້ມໄປ ເຂົ້າທາງນີ້ໂອ້ມມາກໍໄດ້. ມາເບິ່ງ ເຂົ້າມາແວ່ເບິ່ງອ້ອມທາງນີ້ ແລ້ວຈະລ້ຽວກັບໄປ. ອ້ອມທາງໜ້ານີ້ໄປໄກພຸ້ນນະ ຫຼືວ່າຈະໄປທ່ຽວເບິ່ງບໍ່? ກ່ຽວກັບນີ້ແຫຼະ ໂອ້ ຄົມບໍ່ດີທາງນັ້ນຂຽວ ຄັນເຮົາຈອດຖ້າກໍບໍ່ດີເນາະ. ເຂດນີ້ນີ້ເລີ່ມມີຮ້ານອາຫານຈີນມາຢູ່ ນີ້ກໍຮ້ານຈີນນີ້ເບິ່ງນະ ນີ້ຕຶກສູງໆ ທາງໜ້າເຮົາແນມໄປກໍເປັນເຂດເສດຖະກິດບຶງທາດຫຼວງ ຮ້ານຈີນ. ເຂດນີ້ມັນໃກ້ກັບເຂດເສດຖະກິດບຶງທາດຫຼວງ ເຂດເສດຖະກິດບຶງທາດຫຼວງກໍຄົນຈີນຢູ່ເປັນສ່ວນຫຼາຍ. ອາຫານຈີນອັນນີ້ ນີ້ ໂຊນນີ້ອາຫານລາວເຮົາ ນັ່ງກິນພ້ອມໂຕນີ້ ນັ່ງຖ້າກິນຢູ່ນີ້ເລີຍ. ອັນນີ້ເປັນຖະໜົນລົງໄປນາເນາະ. ລົດຈະຫຼາຍເດ້ມາເສັ້ນນີ້. ນີ້ຂະໜາດຮອດເຂດເສດຖະກິດບຶງທາດຫຼວງແລ້ວ ໄປອັບເດດເບິ່ງເນາະທຸກຄົນ. ບໍ່ໄດ້ມາດົນເຕີບເລີຍ ມາຢ້ຽມຢາມອັບເດດ ພາທ່ານຜູ້ຊົມມາເລາະເບິ່ງ. ໄປທາງນີ້ເຂົ້າສູ່ຖະໜົນລາວໄທ ໄປສອດໃສ່ນັ້ນພຸ້ນເດ້ ສອດໃສ່ເຂດ ຖະໜົນທ່າເດື່ອພຸ້ນນະ ເຂດແຄມຂອງ ເຂດຫຼັກ 4 ພຸ້ນແຫຼະ. ໂອ້ ທາງໜ້າຂີ່ລົງ ຄ່ອຍປ່ຽນເບກກ່ອນ. ເຂດບ້ານໂພນທັນ ໂພນທັນນີ້ ໂພນທັນນີ້ໜ້າຈະຂຶ້ນກັບເມືອງໄຊເສດຖາ. ແມ່ນລະ ເມືອງໄຊເສດຖາ ເຂດນີ້ເນາະ. ໂອ້ ເຮືອນຫຼັງນັ້ນເປັນຊົງດົນເດີ ເຮັດດົນແລ້ວ ເປັນຕຶກເກົ່າໆ ອາຍຸຫຼາຍປີແລ້ວ 70-80 ປີໄດ້ແລ້ວບໍ່ ແຕ່ເຮົາຕາມເຮົາເບິ່ງເນາະ ເຂດບຶງທົ່ງພານທອງວ່າ ເຂດນີ້ ທົ່ງພານທອງ ເມືອງສີສັດຕະນາກ ເມືອງໄຊເສດຖາ. ລົດເວລາທ່ອງທ່ຽວເຮົານີ້ ປີ້ງໄກ່ນາປົງ ສາຂາ 2 ລຳວົງສາລະວັນ ປີ້ງໄກ່ພາກໃຕ້ມາຢູ່ວຽງຈັນອັນນີ້ນະ. ເພິ່ນຕິດກາອາຊຽນໃສ່ເນາະ ຊ່ວງແຂກອາຊຽນມາ ເພິ່ນຈະມາກິນອາຫານແບບພື້ນເມືອງລາວນະ. ຮ້ານເຂົ້າຈີ່ ຂຶ້ນຟຸດບາດຊະ ໄດ້ເບິ່ງບັນຍາກາດແບບນັ້ນໄປ. ໄປບໍ່ໄດ້ທາງໜ້າຕານີ້ແຫຼະ. ໃຈແທ້ເຮົາກໍຢາກຂີ່ຢູ່ຟຸດບາດເນາະທຸກຄົນເນາະ ມັນຈັ່ງບໍ່ເກະກະການສັນຈອນ ເຮົາຂີ່ລົດຖີບ ແຕ່ວ່າຟຸດບາດໄປບໍ່ໄດ້ ເຂົາເຈົ້າຈອດລົດຕັນບໍ່ ຫຼືວ່າຂາຍເຄື່ອງຕັນບໍ່ ອີ່ຫຍັງປະມານນີ້. ມີທັບມ້າງອອກເດ້ນີ້ ມີບ່ອນຄົນໃໝ່ມາເຮັດ ນີ້ ປ່ຽນເຈົ້າຂອງບໍ່ ມີໂຄງການຂຶ້ນລະ ດຽວເບິ່ງວ່າຈະແມ່ນຫຍັງເນາະ. ເປັນເຮືອນເຂົາເຈົ້າບໍ່ ເປັນຫ້າງຮ້ານ ເປັນບໍລິສັດບໍ່ ແມ່ນຫຍັງກໍວ່າກັນໄປ. ເຂດນີ້ຈະບໍ່ຄ່ອຍມີໂຮງແຮມຂອງຄົນຈີນຂຶ້ນຫຼາຍ. ເຂດນີ້ສ່ວນຫຼາຍຈະອາໄສຢູ່ຈະເປັນຄົນລາວເຮົາເນາະ. ຮ້ານຄ້າຮ້ານຂາຍກໍສ່ວນຫຼາຍກໍຈະເປັນຂອງຄົນລາວ. ຖ້າເປັນອັນນັ້ນກໍທາງໜ້າເຮົາແຫຼະ ບຶງທາດຫຼວງພຸ້ນແຫຼະ ຈຶ່ງເປັນເຂດຕຶກຂອງນັກລົງທຶນນະ. ເຂດນີ້ຍັງເປັນຄົນລາວເຮົາອາໄສຢູ່ ດຳເນີນຊີວິດຢູ່ປົກກະຕິ ແຕ່ມັນກໍມີຮ້ານຄົນຈີນ ຮ້ານເກົາຫຼີ ເພິ່ນມາເຮັດທຸລະກິດປະປົນຢູ່ກໍມີລະ ແຕ່ມັນບໍ່ຫຼາຍຫັ້ນ. ບ້ານໂພນທັນ ໄຊເສດຖາ. ຂຶ້ນຄ້ອຍແລ້ວ. ນີ້ລົງຄ້ອຍນີ້ໄປທາງໜ້າກໍແມ່ນເຂດເສດຖະກິດບຶງທາດຫຼວງລະ. ທາງໜ້າເຂົ້າສູ່ເຂດເສດຖະກິດບຶງທາດຫຼວງລະ. ເຮົາຕ້ອງລ້ຽວຊ້າຍເນາະທຸກຄົນ ລ້ຽວຊ້າຍຈຶ່ງກ່ຽວ ລ້ຽວຂວາ ລ້ຽວຂວາແລ້ວກ່ຽວມາ. ຂຶ້ນຟຸດບາດ ຕຶງ ເຂດບ້ານໂພນທັນ. ຈີນມາຢູ່ນີ້ມີເລີຍ. ຖະໜົນກຳແພງເມືອງລະອັນນີ້ ເຂົ້າໄປຊື້ນະ ເຮົາຈະເຂົ້າໄປນະ ເຮົາກ່ຽວມາທາງນີ້ໜ້ອຍໜຶ່ງ. ໂອ້ ລົດຫຼາຍເນາະ ບໍ່ກ່ຽວກໍດີເນາະ ຈອດລໍໄຟແດງ. ໂອ້ ທາງນັ້ນເຂົາເຈົ້າສູນລົດ ຍີ່ຫໍ້ລົດນະ ມາເປີດສູນຢູ່ນະ. ໂອ້ ລົດຫຼາຍເວີຍ ເຮົາກ່ຽວມານີ້ໄກຫຼາຍຕົວະນີ້. ຂ້າມທາງກ່ຽວໄປທາງເບື້ອງນັ້ນເລີຍ ໄປຊື້ນີ້ກໍສອດໃສ່ພຸ້ນແຫຼະ ສອດໃສ່ໜອງໄຮພຸ້ນແຫຼະ ສອດໃສ່ຖະໜົນທ່າເຮືອໄປພຸ້ນແຫຼະ. ກ່ຽວກັບທຸກຄົນ ກ່ຽວກັບ. ຕົວນີ້ເປັນບໍລິສັດຄົນຈີນເດ້ ຕົວນີ້ໃຫຍ່ໆ. ສຽງລົດເນາະ ລົດຕິດເລີຍ ຕິດສຸດເລີຍ. ອັນນີ້ເປັນເຮືອນເຂົາເຈົ້າຕິ ມີແຕ່ຫຼັງງາມໆ. ໄປຊື້ 13 ໃຕ້ ລ້ຽວຊ້າຍ ດົງປາລານ ເຮົາລ້ຽວຂວາເນາະ ເຂົ້າສູ່ເຂດເສດຖະກິດບຶງທາດຫຼວງ ຂຶ້ນນີ້ແລ້ວ. ໂອ້ ນີ້ເພິ່ນທັບມ້າງໃໝ່ເນາະ ປ້າຍເພິ່ນທັບມ້າງໃໝ່ເດ້ ເບື້ອງນັ້ນເຮັດໃໝ່ນະ. ເຂດເສດຖະກິດບຶງທາດຫຼວງ ເຮົາເຂົ້າມາແລ້ວທຸກຄົນ ເຂົ້າສູ່ເຂດນີ້ໄປ ມັນເຂດເສດຖະກິດບຶງທາດຫຼວງລະ. ມີຄລິບໜຶ່ງ ມີຫຼາຍຄລິບແລ້ວແຫຼະ ເຮົາເວົ້າເລື່ອງອັນເພິ່ນເຮັດຕຶກສູງໆຫັ້ນນະທຸກຄົນ ຕຶກແຝດນະ. ເຮົາເວົ້າຢູ່ຈຸດ ສ່ວນເບື້ອງເຮົາໄປຖ່າຍຫັ້ນນະເນາະ ແຕ່ວ່າມີ FC ບາງທ່ານເພິ່ນໜ້າຈະຮູ້ກວ່າເຮົານະ ເພິ່ນວ່າຈຸດນັ້ນບໍ່ແມ່ນຕຶກແຝດເນາະ ບໍ່ແມ່ນຈຸດສ້າງຕຶກແຝດ ເພິ່ນວ່າຈະເປັນສະໜາມກອບສະໜາມຫຍັງຈັກຢ່າງນີ້ແຫຼະ. ດຽວລໍຕິດຕາມຕໍ່ໄປນຳດຽວທຸກຄົນເນາະ ອັບເດດເລື້ອຍໆ. ເຮົາກໍເຫັນແບບເວົ້າແບບພາສາບ້ານໆເຮົານີ້ແຫຼະ ເຮົາກໍເຫັນແນວບ້ານໆ ຄືທ່ານຜູ້ຊົມເຫັນຢູ່ນີ້. ໂອ້ ທາງນັ້ນເຂົາເຈົ້າກຳລັງຖົມດິນເນາະ ຕອມໆໆ ຢູ່ ເຂດກຳລັງກໍ່ສ້າງ. ອັນນີ້ເຂົາເຈົ້າຂາຍຫຍັງຢູ່? ນ້ຳປັ່ນ ຂາຍຕຳ. ລົດທ່ຽວຫຼາຍເນາະ. ທາງໜ້ານີ້ເພິ່ນໜ້າຈະມີການແປງແລ້ວບໍ່? ດຽວລອງໄປເບິ່ງເນາະ ຖະໜົນຕົວທີ່ມັນເພ. ນີ້ເປັນຖະໜົນທາດຫຼວງ. ຕຶກອັນນີ້ສູງໆ ອ້ອມກອດອາຊີນີ້ ເປັນບໍລິສັດໜຶ່ງຂອງເພິ່ນທີ່ມັນເຮັດ ມາເຮັດເປີດກິດຈະການຢູ່ນີ້ເນາະ. ຕຶກອ້ອມກອດອາຊີ ເຂດໂຄງການຂອງອ້ອມກອດອາຊີ. ຈ່າຍກ່ອນ 20% ກໍໄດ້ຢູ່ແລ້ວນີ້ ເພິ່ນຕິດປ້າຍໂຄສະນາຢູ່ເບື້ອງນັ້ນ ເຫັນບໍ່? ຈ່າຍ 20% ແລ້ວກໍຈອງຫ້ອງໄດ້ເລີຍ ຫ້ອງພັກນີ້ ຈະເອົາຫ້ອງໃດຢູ່ແບບໃດເນາະ. ຈະມີເງິນເດ້ເນາະ ຊື້ໄວ້ຈັກຫ້ອງ ບ່ອນຢູ່ອາໄສທຸກຄົນ ຢູ່ຕຶກຄອນໂດ. ແຕ່ບາງຄົນກໍມັກຢູ່ຄອນໂດເນາະ ຄືເຮົານີ້ຢູ່ບ້ານໆເຮົານີ້ດີກວ່າ ຢູ່ກັນແບບບ້ານໆ. ຕຶກຄອນໂດຫຼາຍ ຢູ່ແອທຸກມື້ທຸກມື້ແຫຼະ. ເຂົ້າໃນ ມີແມ່ບອກແມ່ບ້ານລະຮຽບຮ້ອຍລະ ເລີກວຽກເລີກການອອກມາ. ໂອ້ ທາງໜ້າເພິ່ນຍັງບໍ່ໄດ້ໃຫ້ຜ່ານເດີທຸກຄົນ ເພິ່ນຍັງແປງຢູ່ເດ້ ຖະໜົນທາງໜ້າ. ດຽວເຮົາກ່ຽວເຂົ້າໄປທາງເຮົາເວົ້ານີ້ຊະ. ຈຶບໆໆໆໆ. ນີ້ທາງໜ້າເພິ່ນຕິດປ້າຍຊັ້ນ ຕິດປ້າຍຫຍັງ ບໍ່ໃຫ້ຜ່ານວ່າຫຼືຈັ່ງໃດ. ດຽວໄປອ່ານເບິ່ງເນາະ. ຖະໜົນທາດຫຼວງ. ທາງນີ້ເຮົາຈະໄປທາງນັ້ນ ເປົ້າໝາຍຂອງເຮົາ. ນີ້ເພິ່ນຍັງບໍ່ໄດ້ໃຫ້ຜ່ານເດີ ເພິ່ນຕິດໃສ່ຢູ່ນີ້ ເຂດເສດຖະກິດບຶງທາດຫຼວງ. ໃນຊ່ວງໄລຍະການກໍ່ສ້າງເສັ້ນທາງໃຫຍ່ບຶງທາດຫຼວງ ຂໍອະນຸຍາດໃຫ້ສະເພາະລົດແກ່ດິນຂອງສະໜາມກອບບຶງທາດຫຼວງ. ໂອ້ ສະໜາມກອບເດ້ ຕົວທີ່ເພິ່ນເຮັດຢູ່ຫັ້ນທຸກຄົນເອີຍ. ນີ້ມາເຮັດນີ້ເຮົາຈຶ່ງຮູ້ຂໍ້ມູນເນາະ. ສະໜາມກອບບຶງທາດຫຼວງ ແລະ ລົດທີ່ໄປເທົ່ານັ້ນ ມາຕະຫຼາດກະສິກຳບຶງທາດຫຼວງໄດ້ ມາອື່ນໃຫ້ຫຼີກລ່ຽງ ຂໍຂອບໃຈ. ອະນຸຍາດໃຫ້ຜ່ານເປັນລົດທີ່ສຳຄັນເນາະ ສະແດງວ່າເພິ່ນຈຳກັດການເຂົ້າອອກເນາະ. ເຮົາຈະໄປທາງນີ້. ໂອ້ ບ່ອນເພິ່ນເຮັດຢູ່ຫັ້ນເປັນສະໜາມກອບເນາະ. ນີ້ເບິ່ງນີ້ທຸກຄົນ ມັນບໍ່ແມ່ນຕຶກແຝດທຸກຄົນ. ຕຶກແຝດນັ້ນຢູ່ບ່ອນໃດເນາະ ເພິ່ນຈະເຮັດນີ້? ຜູ້ໃດຮູ້ກໍເມັ້ນໄດ້ເດີທຸກຄົນ. ຕຶກແຝດສູງໆ ທີ່ເພິ່ນລົງຂ່າວ ເພິ່ນຫາກະເຊັນສັນຍາແບບ ແມ່ນຫຍັງຫັ້ນນະ ຈະແມ່ນຈຸດໃດເນາະ. ແຕ່ທາງໜ້າຫັ້ນເຮົາເວົ້າລົດແກ່ດິນຖົມດິນ ຍັງເປັນສະໜາມກອບເນາະ. ເພິ່ນຕິດປ້າຍໃສ່ ເພິ່ນກໍວ່າຊິອະນຸຍາດທ່ຽວ ມີແຕ່ລົດດ້າມ ລົດແກ່ດິນ ຢູ່ເຂດໂຄງການສະໜາມກອບບຶງທາດຫຼວງຫັ້ນ. ນີ້ເຂົ້າໄປໂຮງແຮມອັນນີ້ນະ. ເຮົາຈະເວົ້າເປັນການອັບເດດສະໜາມກອບໃຫຍ່ຢູ່ເຂດເສດຖະກິດບຶງທາດຫຼວງແລ້ວເດ້ບັດນີ້. ມາມື້ນີ້ຢາກເຫັນອັນນ່າ ປ້າຍເພິ່ນຕິດຢູ່ຫັ້ນ ມີ FC ເພິ່ນມາທວງຢູ່ເນາະ ມີ FC ເພິ່ນມາທວງຢູ່. ນີ້ແຫຼະທຸກຄົນເນາະ ຢາກໃຫ້ຕິດຕາມຄລິບຂອງເຮົາໄປເນາະ ຂໍ້ມູນມັນຈະຈຶ່ງຊັດເຈນໄປເລື້ອຍໆຫັ້ນນະ. ຖ້າຕິດຕາມຄລິບນີ້ແລ້ວຄລິບໃໝ່ບໍ່ຕິດຕາມ ມັນກະບໍ່ຮູ້ຂໍ້ມູນແບບຈັ່ງໃດຈັ່ງໃດຫັ້ນເນາະ. ອັນນີ້ໂຮງແຮມຢູ່ອິນວຽງຈັນ ໜ້າຈະມີສາຂາຢູ່ຕ່າງປະເທດນຳຕົວນີ້. ເຂດທາງໜ້າແຫຼະທຸກຄົນ ເຂດສະໜາມກອບເພິ່ນ. ນີ້ອາຄານໃຫຍ່. ອັນນີ້ເລີ່ມກໍ່ອັດແລ້ວເດ້ ເພິ່ນປະເປັນໂຄງສ້າງໄວ້ດົນເຕີບ. ວັນນີ້ເລີ່ມກໍ່ແລ້ວບໍ່ນີ້? ໂອ້ ຕົວເກົ່າຢູ່ເນາະ. ໂອ້ ເລີ່ມກໍ່ແລ້ວນີ້ ເລີ່ມກໍ່ເລີ່ມແປງແລ້ວ. ເບື້ອງນີ້ຈະເປັນດ້ານຫຼັງສູນການຄ້າລາວໄອເຕັກ ຕຶກເກົ່າເນາະ. ຕົວແດງໆ ນັ້ນຕຶກໃໝ່. ມາທຸກຄົນ ມາຮອດເຂດສະໜາມກອບເສດຖະກິດບຶງທາດຫຼວງລະ. ສະໜາມກອບໃຫຍ່ ໃຫຍ່ເດ້ ຕາມເຮົາເບິ່ງນີ້ ສະໜາມກອບນີ້ມັນຕ້ອງໃຫຍ່ເນາະ. ເຂດໂຄງການສະໜາມກອບບຶງທາດຫຼວງ. ເຮົາລະວ່າເພິ່ນຊິສ້າງຕຶກແຝດສູງໆ ຫັ້ນເນາະ. ໂອ້ ເພິ່ນຈົກ ເພິ່ນເຮັດເປັນແບບນີ້ລະທຸກຄົນເອີຍ ຈົກເປັນບົ້ວເນາະ ຈົກເປັນໜອງເປັນບົ້ວ ຕີກອບເດ້ເນາະ. ປັບປຸງເຂດນີ້ແຫຼະ ເວົ້າໄປລະ ບ່ອນໜອງນ້ຳກໍມີ ບ່ອນອັນນັ້ນກໍມີເດ້. ບຶງທາດເປັນສະໜາມກອບນີ້ ເປັນບົ້ວ ເປັນໂນນ ເປັນໜອງເນາະ. ເພິ່ນກຳລັງຈົກຢູ່ ດຽວມາຍ່າງເບິ່ງ ຍັງປຽກຢູ່ບໍ່ນີ້? ໂອ້ ບໍ່ປຽກລະ. ເພິ່ນຈົກລົງແບບນີ້. ເພິ່ນເອົາດິນມາທໍ່ໃສ່ເນາະ. ຈົກລົງແລ້ວກໍເອົາດິນຕົວນີ້ມາທໍ່ໃສ່ ແລ້ວກໍໂລແປງ. ຈຸດນີ້ໜ້າຈະເປັນໜອງນ້ຳ. ລົດແກ່ດິນຢູ່ນີ້ເຕັມ. ນີ້ເດີທຸກຄົນ ເຮົາ ຮົາມາອັບເດດມື້ນີ້ນະ ມັນເປັນອັນນັ້ນທຸກຄົນ ມັນເປັນເຂດສະໜາມກອບເນາະ. ຕ້ອງຂໍໂທດຂໍອະໄພນຳບັນດາທ່ານຜູ້ຊົມທີ່ເຮົາເວົ້າວ່າເປັນຕຶກແຝດສູງຫັ້ນເນາະ. ເຮົາກໍເວົ້າປະມານນີ້ໄປເລີຍທຸກຄົນເອີຍ ອັບເດດໄປເລື້ອຍໆ. ຖ້າທ່ານໃດຕິດຕາມເຮົາມາກໍໜ້າຈະຮູ້ເນາະ. ເຮົາກໍເວົ້າໄປ ຜິດຂໍ້ມູນທີ່ຖືກແດ່ຜິດແດ່ໄປ ສັບສົນປົນລີດຽວໄປທຸກຄົນເນາະ. ເຮົາກໍອັບເດດຖ່າຍໄປຕາມທີ່ເຮົາເຫັນ ຕາມການຄາດເດົາຂອງເຮົາ. ຖ້າມັນເປັນຂໍ້ມູນຄາດເຄື່ອນກໍຕ້ອງຂໍໂທດຂໍອະໄພ. ນີ້ລົດເຕັມ ລົດດຳ. ໂອ້ ໃຫຍ່ເນາະທຸກຄົນເນາະ ຍາວຄັກເວີຍ. ດຽວເພິ່ນເຮັດແລ້ວແລ້ວ ຈະງາມສ່ຳໃດ ລໍຕິດຕາມເບິ່ງ. ເປັນລັອກ ເປັນລັອກ ເປັນຈຸດ ເປັນຈຸດ ປັກອັນນັ້ນໃສ່. ແມ່ນແຕ່ລົດໃຫຍ່ໆແບບນີ້ ລົດ 12 ລໍ້ ດ້າມ 12 ລໍ້ໝົດ. ຊິງມາວົນໆໆໆ ໂອ້ ຂີ້ຝຸ່ນປຸບເລີຍ. ຈັກເຂົາເຈົ້າໄປຈົກເອົາຢູ່ໃສເນາະ ດິນມາໃສ່ນີ້ທຸກຄົນ. ບາງບ່ອນກໍຖົມ ວັດຂີ້ຕົມ ແລ້ວກໍຖົມດິນນັ້ນເອົາ ເພິ່ນເອົາມາທໍ່ໃສ່ຫັ້ນ. ໂຕນີ້ເປັນການເຂົ້າພັດທະນາຂອງແມ່ນຫຍັງ ເກົາຫຼີຫວາທຸກຄົນ ຫຸ້ນສ່ວນຫຍັງປະມານນີ້ບໍ. ເຮົາເຫັນ FC ທ່ານໜຶ່ງມາເວົ້າ ມາຄອມເມັນຢູ່ໃຕ້ຄລິບເຮົາຫັ້ນເນາະ. ນີ້ແຫຼະທຸກຄົນ ເຮົາຈຶ່ງວ່າທ່ານໃດຕິດຕາມຮັບຊົມແລ້ວ ມີຫຍັງກໍສາມາດຄອມເມັນເນາະ ໃນຊ່ອງຂອງເຮົາໄດ້ ມີຫຍັງປະມານນີ້ໄປຫັ້ນນະ. ນີ້ ອັນນີ້ກໍຈົກກຳລັງເຮັດ ອັນນີ້ກໍໄດ້. ໂອ້ ຍາມແລງບ້ານເຮົາເນາະ ກຳລັງສ້າງສາ ກຳລັງເຮັດ ກຳລັງພັດທະນາ. ໃຫຍ່ເດ້ທຸກຄົນ ບໍ່ແມ່ນວ່ານ້ອຍໆເດ້ ເປັນເດີ່ນກວ້າງໃຫຍ່ໂຕເລີຍແຫຼະ. ຈຸດທີ່ເພິ່ນຈົກເປັນນ້ຳນີ້ເປັນແບບນີ້ນີ້ ຈົກໄວ້ເປັນນ້ຳເນາະ ໂຕນີ້ນະ. ມັນກໍຕິດທຸງແດງ ຕິດທຸງນັ້ນໝາຍວຽນເປັນຈຸດເປັນຈຸດ. ແຕ່ວ່າຕຶກແຝດນະ ເພິ່ນຈະເຮັດຢູ່ຈຸດໃດເນາະ ບໍ່ແນ່ໃຈ ຍັງບໍ່ເຫັນ. ນີ້ ໂຕນີ້ເປັນໜອງນ້ຳ ມີໜອງນ້ຳປົນແດ່ ນີ້ກໍໄດ້ຊຸ່ມແບບນັ້ນໄປເນາະ. ມັນເປັນບຶງໃນເຂດນີ້ ບ່ອນໃດມັນເປັນບ່ອນນ້ຳ ເພິ່ນກໍໜ້າຈະຈົກເປັນບົວນ້ຳ. ນີ້ຄືໂຕນີ້ມັນເປັນນ້ຳ ເປັນບົວນ້ຳ ເປັນນ້ຳຫຶມ ມັນກໍຈົກເປັນບົວນ້ຳໄວ້ແບບນັ້ນ. ເຂດໂຄງການສະໜາມກອບບຶງທາດຫຼວງທຸກຄົນ. ໂຕນີ້ເປັນ ຖືວ່າເປັນຂໍ້ມູນຊັດເຈນແນ່ຊັດລະ ວ່າຈຸດນີ້ແມ່ນເພິ່ນເຮັດເປັນສະໜາມກອບເນາະ. ເຮົາເຫັນອັນນັ້ນກໍແມ່ນຫຍັງກໍທຸກຄົນ ເພິ່ນຂຽນປ້າຍຕິດໃສ່ບ່ອນເພິ່ນເຮັດທາງ ເພິ່ນກໍຂຽນຊະວ່າ ອະນຸຍາດໃຫ້ແລ່ນແຕ່ລົດແກ່ດິນຂອງສະເພາະອັນນ່າ ບຶງທາດຫຼວງນີ້ ລົດແກ່ດິນສະໜາມກອບ ເພິ່ນເວົ້າກັນເນາະ. ແລ້ວກໍລົດມາຕະຫຼາດກະສິກຳທາງໜ້າ ຈຶ່ງໃຫ້ຜ່ານເຂົ້າມາແບບອະນຸຍາດຈຳກັດລົດນະ. ຖ້າທ່ານໃດຈະຜ່ານໄປຜ່ານມາແບບທາງລັດໄປຫຍັງປະມານນີ້ ເພິ່ນວ່າໃຫ້ຫຼີກລ່ຽງກ່ອນເນາະ. ທາງນີ້ຕຶກສ້າງຫຼາຍແລ້ວ ອັນນີ້ລະສ້າງຫຼາຍປີແລ້ວ ອັນນີ້ຫຼາຍເຕີບປີແລ້ວ ແຕ່ຍັງບໍ່ທັນສົມບູນແບບເປີດນຳໃຊ້ເທື່ອ. ກຳລັງຖົມ ກຳລັງປັບປຸງໜ້າດິນ. ລົດອັນນີ້ເນາະ ຫຼາຍ ລົດແກ່ດິນ ເປັນຄັນເປັນຄັນ ລົດໂຄງການເຂົາເຈົ້າ. ເຮົານອນຊົ່ວໂມງໜຶ່ງທຸກຄົນ ເຮົາວ່າຈະເຮັດເປັນສອງຄລິບ ຢ່າເລີຍ ເຮັດເປັນຄລິບດຽວແລ້ວກໍແລ້ວເລີຍ. ອັບເດດມານີ້ກໍຫຼາຍບ່ອນຢູ່ທຸກຄົນເນາະ. ຈົນຮອດທີ່ຍາມແລງທຸກຄົນເອີຍ ອັບເດດຖ່າຍທຳໃຫ້ບັນດາທ່ານໄດ້ເຫັນໄດ້ຊົມໄປເລື້ອຍໆ. ຖ້າເຮົາບໍ່ມາອັບເດດກໍບໍ່ຮູ້ເດ້ ເຮົາກໍບໍ່ຮູ້ແມ່ນຫຍັງປະມານນີ້. ທ່ານຜູ້ຊົມກໍ ຜູ້ເພິ່ນຮູ້ກໍຈະມີ ຜູ້ເພິ່ນຮູ້ກັບເຮົາກໍມີເນາະ ແຕ່ເ ເຮົາລະມາເຫັນແບບນີ້ລະເວົ້າແບບນີ້ ຜູ້ເພິ່ນຢູ່ໃກ້ກັບຂໍ້ມູນເພິ່ນກໍຮູ້ຫຼາຍກວ່າເຮົາເນາະ. ອັນນີ້ນະທຸກຄົນ ນີ້ເພິ່ນເອົາດິນມາໃສ່ ແລ້ວກໍທາງມັນຫຼຸບໄປນີ້ແຫຼະທຸກຄົນ. ດິນຢູ່ເຂດນີ້ມັນບໍ່ໄດ້ສະໝ່ຳສະເໝີເດ້. ບ່ອນໃດມັນເປັນບຸ້ນນ້ຳບໍ ນ້ຳບໍ່ ນ້ຳຊຶມມັນຫຍັງ ມັນກໍຈະເຮັດໃຫ້ເປັນໂນນຫຼຸບມັນຫຍັງປະມານນີ້. ນີ້ເຫັນບໍ່? ບ່ອນໃດມັນມີນ້ຳບຸ້ນຢູ່ທາງລຸ່ມຫັ້ນ ມັນກໍຈະບໍ່ແໜ້ນເນາະ. ເນາະ ສະນັ້ນແລ້ວ ນີ້ຄືບ່ອນນີ້ມັນແໜ້ນ ມັນກໍບໍ່ເປັນຫຍັງ ລົດໜັກທ່ຽວຫຼາຍມັນກໍບໍ່ເປັນຫຍັງ. ຄັນຈຸດໃດທີ່ມັນເປັນດິນບຸ້ນແບບນັ້ນ ນ້ຳມັນກໍຫຼຸບແບບນີ້ ນີ້ເຫັນບໍ່? ເພາະວ່າທາງລຸ່ມມັນມີບາດານນ້ຳ ມັນເປັນນ້ຳບຸດນ້ຳຫຍັງ. ເຂດນີ້ມັນເປັນເຂດບຶງເດ້ ເຂດໜອງ. ແລ້ວບັດນີ້ເພິ່ນຈະມາປັບປຸງໃຫ້ມັນເປັນເມືອງເນາະ ສ້າງໃຫ້ມັນເປັນເມືອງ. ຖ້າເຂດເສດຖະກິດບຶງທ່າຫຼວງນີ້ ຖ້າເພິ່ນເຮັດສ້າງສຳເລັດ ແລ້ວແມ່ນເປັນເມືອງທັນສະໄໝ ເປັນເຂດເມືອງໃໝ່ຂອງນະຄອນຫຼວງວຽງຈັນ ຂອງລາວເຮົາເລີຍແຫຼະ ເປັນອັນດັບຕົ້ນໆຂອງອາຊຽນເຮົານີ້ແຫຼະ ອາຊຽນ ເອເຊຍ ແມ່ນຫຍັງປະມານນີ້ມານີ້ເນາະ. ມັນໃຫຍ່ເດ້ ໂຄງການໃຫຍ່ ຢູ່ໃນນີ້ມັນມີທຸກຢ່າງເລີຍ ໂຮງຮຽນ ໂຮງໝໍ ຫ້ອງປະຊຸມ ແມ່ນຫຍັງຕ່າງໆ ມັນໄດ້ລະດັບມາດຕະຖານສາກົນ. ມັນເປັນເຂດໂຄງການໃຫຍ່ອັນນີ້. ຄົນເຂົ້າມາລົງທຶນກໍຈະມີຫຼາຍປະເທດ ບໍ່ໄດ້ມີແຕ່ປະເທດຈີນເນາະ. ຖ້າໂຄວິດ-19 ບໍ່ມານີ້ ເຂດນີ້ມັນໜ້າຈະພັດທະນາໄປອີກແບບໜຶ່ງແລ້ວເດ້ທຸກຄົນ. ອັນນີ້ມັນໂຄວິດມາເນາະ ມັນຈຶ່ງເປັນແບບນີ້. ຫຼາຍຈຸດຫຼາຍບ່ອນເນາະ ຮັບຜົນກະທົບໂຄວິດ-19 ນີ້ ບາງບ່ອນກໍໄປຕໍ່ບໍ່ໄດ້ເລີຍກໍມີ. ດຽວໄປທາງນັ້ນ ດຽວໄປທາງນັ້ນ. ໄຄບ່ອນທາງໜ້າເຮົາມາ ເພິ່ນເຮັດເຂດນີ້ ເຂດກໍ່ສ້າງ ເພິ່ນຈະໃຫ້ແຕ່ລົດອັນນັ້ນທ່ຽວ ເພິ່ນເວົ້າຫັ້ນນະ. ລົດຢູ່ເຂດບຶງທ່າຫຼວງນີ້ ລົດແກ່ດິນນີ້ຜ່ານ ແລ້ວກໍຜູ້ທີ່ຈະເຂົ້າມາຕະຫຼາດກະສິກຳກໍຄືຕະຫຼາດບຶງທ່າຫຼວງຫັ້ນ. ມີແຕ່ປະມານນີ້ເດີທຸກຄົນ ຍັງບໍ່ໄດ້ຂູດຕົວນີ້ອອກ ຍັງຄືເກົ່າເນາະ. ປະມານນີ້ທຸກຄົນ. ທາງນີ້ກໍມີແຕ່ເພິ່ນເອົາດິນມາໃສ່ແບບນີ້ ແລ້ວກໍລົດບັນທຸກໃຫຍ່ແກ່ໄປ ຜ່ານຊື່ໆ. ຍັງຫຼຸບທຸກຄົນ ເຂດນີ້ມັນເປັນບຶງຫຼາຍຢູ່ເດ້ ຕົວນີ້. ເພິ່ນເອົາດິນມາໃສ່ນີ້ ຍັງລົດໂລໄປ ຍັງບາງບ່ອນຍັງຫຼຸບຄືນອີກ. ນີ້ຄືບ່ອນທາງໜ້າ ບ່ອນນ້ຳຊຸ່ມໆນີ້ ມັນເປັນໜອງເປັນບຶງເດ້ເນາະ. ບ່ອນທາງນີ້ຍັງເປັນນ້ຳເປັນແບ່ງຫຍັງປະມານນີ້ຢູ່. ແຕ່ວ່າເຂດທາງນີ້ເພິ່ນເຮັດກໍຫຼາຍປີແລ້ວຫັ້ນແຫຼະ ແຕ່ມັນກໍ ມັນຄືເວົ້າຫັ້ນ ເຮົາເວົ້າຫັ້ນແຫຼະ ມັນເປັນບຶງເປັນໜອງນະ ແລ້ວເຂົາເຈົ້າຖົມມາເປັນທາງເປັນຫຍັງໄປປະມານນີ້ນະ ກໍຈະເຮັດໃຫ້ຄືທຸກຄົນເຫັນນີ້ແຫຼະ. ທາງໜ້າກໍໂຮງແຮມກຳລັງເຮັດ ອັນນີ້ກໍໄດ້. ນີ້ແຫຼະທຸກຄົນ ມາລ່າສຸດເດ້ ມາອັບເດດໃຫ້ທຸກທ່ານໄດ້ເບິ່ງໃນມື້ນີ້. ເພິ່ນຈະອະນຸຍາດໃຫ້ແຕ່ລົດອັນ ຄືເຮົາເວົ້າຜ່ານມາແຫຼະ ຜ່ານ. ລົດນ້ອຍບໍ່ມາກໍດີນະທຸກຄົນ ມັນກະ ລົດນ້ອຍມາກໍຂູດຂາດຂູດຂາດແມ່ນບໍ່ ມັນເປັນບໍ່ດີແບບນີ້. ມັນຢູ່ໃນເຂດກໍ່ສ້າງຂອງເພິ່ນເນາະ. ເພິ່ນເອົາດິນນີ້ມາໃສ່ສູງເລີຍ ຂອງມັນນີ້ ຝົນຕົກມານີ້ມື່ນຄະລ່ານຄະລ່ານແລ້ວເດ້ນີ້. ລົດນ້ອຍລົດອັນນັ້ນມານີ້ ປິ່ນລິ້ວໆລິ້ວໆແລ້ວແຫຼະ. ນີ້ແຫຼະທຸກຄົນ ບັນຍາກາດຍາມແລງສົດໆເລີຍເນາະ ໃນແລງວັນທີ 14 ເດືອນ 5 2025 ເຮົາມາອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ມັນບຸ້ນແບບນີ້ເຫັນບໍ່? ດິນມັນບໍ່ແໜ້ນທາງລຸ່ມ ເປັນນ້ຳຫຶມນ້ຳຫຶມຫຍັງ. ໂອ້ ຕຶກເຂດນີ້ເພິ່ນເປັນໂຄງການຕົວນີ້ນະ ດຽວມາເບິ່ງ ນີ້ ມາເບິ່ງຮູບຂອງອັນໂຄງການເພິ່ນຕົວນີ້. ໂອ້ ປິ່ນກ້ອງໄປນີ້ວິວດີເວີຍ ດຽວຖ່າຍພາບ. ໂອ້ຍ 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 ໄຫຼບໍ່ໄດ້. ຖ່າຍ ຖ່າຍພາບປົກ ເຮັດເປັນໜ້າປົກ. ວຽງຈັນ ນະຄອນສີຂຽວ ນີ້ເຂດສາມສີ່ຕຶກເພິ່ນເຮັດຢູ່ນີ້ປະມານນີ້ ໂສມໜ້າ ຖ້າເພິ່ນເຮັດແລ້ວມາເນາະ. ເບິ່ງ ນີ້ປະມານນີ້ ໄປຕໍ່. ໂອ້ ຕະຫຼາດບຶງທ່າຫຼວງຫັ້ນ ເພິ່ນກໍເປີດຢູ່ ເພິ່ນບໍ່ໄດ້ປິດເນາະ. ແຕ່ບາງຄົນກໍໜ້າຈະບໍ່ມາຫັ້ນແຫຼະ ບາງຄົນກໍປ່ຽນໄປຕະຫຼາດອື່ນເອົາ. ຢູ່ໃນຊ່ວງນີ້ມັນທາງບໍ່ດີຄືເຮົາເວົ້າຫັ້ນແຫຼະ ມາກໍເຈີບັນຫາ. ຄັນມາແບບມື້ຝົນບໍ່ຕົກນີ້ກໍແບບນີ້ໄຄໜ້ອຍໜຶ່ງເນາະ. ຕົ້ນຈຳປານີ້ເນາະ ງາມ. ດອກຈຳປານີ້ເປັນດອກຈຳປາປະຈຳຊາດລາວເຮົາເດ້ ດອກຈຳປາສີຂາວ. ໂອ້ ທາງໜ້າເພິ່ນກຳລັງກໍ່ສ້າງເດ້ຕິເນາະ ຄືວ່າມີອັນນັ້ນ ຫຼືວ່າຄືດຽວເນາະ ແຕ່ເພິ່ນເຮັດນັ້ນຊື່ໆ. ໂອ້ ທາງເຮົາສັງເກດມີເຈົ້າໜ້າທີ່ເພິ່ນມາຢູ່ຫັ້ນເນາະ ຢູ່ມຸມເບື້ອງນັ້ນ ເຈົ້າໜ້າທີ່ຍາມ. ນີ້ ໂອ້ ເຂດນີ້ເພິ່ນແປງແລ້ວເດ້ ທາງຫຼັງເຮົາຍັງບໍ່ທັນແປງເນາະ ເພິ່ນແປງເລີ່ມທາງນີ້ມາເດ້ນີ້. ໄປສອດໃສ່ບຶງທ່າຫຼວງກ່ອນນະ. ເພິ່ນແປງທາງນີ້ໄປກ່ອນ ທາງນີ້ໄປສຸດໃສ່ຖະໜົນນະ ຕົວນັ້ນພຸ້ນ. ມີຕະຫຼາດບຶງທ່າຫຼວງເຂົ້າເບິ່ງນີ້ ດຽວເຮົາໄປເບິ່ງເນາະ. ທາງໜ້າມີການກໍ່ສ້າງ ກະລຸນາໃຊ້ຄວາມໄວຢ່າງລະມັດລະວັງ. ໂອ້ ເພິ່ນຄູນແບບນີ້ເນາະ ເພິ່ນເຮັດປະມານນີ້ ເພິ່ນຈະຄູນຂຶ້ນມາສູງກວ່າເກົ່າເນາະທຸກຄົນ. ຕົວນີ້ສູງຕອນເພິ່ນເອົາມາຖົມໃສ່ແລ່ນນີ້ ແຕ່ຕົວນີ້ເພິ່ນຂູດອອກເດ້. ແຕ່ວ່າລອງເບິ່ງວ່າເພິ່ນຈະໂລກ່ອນບໍ່ ຫຼືຈັ່ງໃດ ໂລພື້ນມັນໃຫ້ມັນແໜ້ນ ແລ້ວຈຶ່ງອັດຢາງບໍ່ ຫຼືວ່າຈະເບຕົງບໍ່ ລໍຕິດຕາມເບິ່ງເນາະ. ກຳລັງເຮັດຢູ່ທາງນີ້ມາ. ກຳລັງຂວດ ຂວດລະໂລພ້ອມເລີຍ ມີລົດໂລ ລົດຈົກ ລົດເພື່ອ ລົດແປງ. ໂອ້ ລົດຈົກອອກເນາະ ຈົກແປງ. ໂອ້ ແປງຢູ່ທາງນີ້ ຕ້ອງເກົ່າ. ໃຫ້ມັນຄືນໃໝ່ ກຳລັງປັບປຸງແປງຄືນໃໝ່. ແຕ່ກ່ອນບາງບ່ອນມັນເປັນຄອນກຣີດເດ້. ໂອ້ ເພິ່ນຈົກແປງແລ້ວ ໄຄນີ້ໂລແລ້ວ ໄຄນີ້ ອັນນີ້ໂລແລ້ວ. ນີ້ໂລມາ ເພິ່ນກໍປູໜາສົມຄວນນະທຸກຄົນ ອັນນີ້ຈາງ. ໂອ້ ເພິ່ນເອົາຊາຍມາໃສ່ລະແບບນີ້ເນາະ ໜ້າຈະເທເບຕົງເດ້ທຸກຄົນ ຕາມເຮົາເບິ່ງນີ້ ເທເບຕົງເສີມເຫຼັກ. ເຮົາເບິ່ງທາງໜ້ານະ ມັນມີອັນນັ້ນຢູ່ ໂອ້ ທາງນັ້ນຍັງເປັນທົ່ງນາກວ້າງ. ນີ້ທາງໜ້ານີ້ເພິ່ນເຮັດມາ ນີ້ເພິ່ນປັບພື້ນຮຽບຮ້ອຍອັນນີ້ເນາະ ປັບພື້ນ ປູພື້ນຮຽບຮ້ອຍ. ໂອ້ ເບຕົງເສີມເຫຼັກທຸກຄົນ ນີ້ເພິ່ນກຳລັງເທຢູ່ນີ້ ຖະໜົນສັດທ່າຫຼວງກຳລັງເທເບຕົງເສີມເຫຼັກ. ມັນໜ້າຈະດີກວ່າເກົ່າເນາະ ເພາະວ່າຕົວເກົ່າຫັ້ນເພິ່ນເຮັດໃຫ້ເປັນທາງນັ້ນຊື່ໆ ເປັນລາດຢາງ. ນີ້ກຳລັງເຮັດ ກຳລັງເທຢູ່ນີ້. ໂອ້ ໜາເດ້. ກຳລັງເຮັດ ກຳລັງເທເບຕົງເສີມເຫຼັກເດ້ ເບຕົງເສີມເຫຼັກ ໜ້າຈະກຸ້ມດົນກວ່າເກົ່າແລ້ວບັດນີ້. ຖືວ່າດີເລີຍລະ ເຮັດເບຕົງ. ກຳລັງເຮັດທາງນີ້ໄປເນາະ. ກຳລັງເຮັດ ໜາເນາະ. ຄົນຈີນເດ້ ຄົນລາວເດ້. ນີ້ກຳລັງແປງ ລົດຕົວນີ້ປັບລໍ້ໜ້າມັນ ປັບລະດັບໜ້າມັນ. ປະມານນີ້ ເປັນຊ່ວງເສີມເຫຼັກ. ຈະມີພະນັກງານຮັກສາຄວາມປອດໄພເພິ່ນມາລະບາຍລົດຢູ່ທີ່ນີ້ ຢູ່ນີ້ເດີ ຢູ່ນີ້ເດີ. ຖ້າບໍ່ຈຳເປັນກໍບໍ່ຜ່ານ ອີ່ຫຍັງປະມານນີ້ແຫຼະ. ຕອນນີ້ມີພະນັກງານຢູ່ນີ້ມາໂບກລົດ ທາງໃນກຳລັງເຮັດ. ເພິ່ນຈະຈຳກັດລົດທີ່ຈະເຂົ້າຜ່ານແລ້ວ. ອໍ ມາສອດໃສ່ພີ້ແລ້ວບັດນີ້. ໂອ້ ນີ້ເຂົາເຈົ້າຂາຍໝາກມ່ວງ. ໂອ້ ຍາວສົມຄວນເນາະ ຊົ່ວໂມງໜຶ່ງທຸກຄົນ. ເຮົາວ່າຈະເຮັດເປັນສອງຄລິບ ເປັນສອງນັ້ນຢ່າເລີຍ ເຮັດເປັນຕອນດຽວເລີຍເນາະ. ເບິ່ງຍາວໆເລີຍ. ເພິ່ນຮອດເຂດບ້ານໂພນ ບ້ານໂພນ ບ້ານໂພນຫວາຍເນາະ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຍາວສົມຄວນລະເນາະ ຊົ່ວໂມງໜຶ່ງ. ເອົາ ຄລິບນີ້ປະມານນີ້ເນາະ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມທຸກຄົນ. ພົບກັນໃໝ່ໃນຄລິບວິດີໂອຖັດໄປເນາະ. ຄລິບວິດີໂອນີ້ກໍຈະຂໍຈົບໄວ້ພຽງສ່ຳນີ້ລະ. ເອົາມາອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນແລງມື້ນີ້ກໍຈະປະມານນີ້ເນາະ. ອັບເດດ ດມາແຕ່ພຸ້ນແຫຼະ ເຂດເມືອງສີໂຄດຕະບອງ ໄປຮອດເມືອງໄຊເສດຖາ ຜ່ານຢູ່ປະມານສາມເມືອງເນາະ. ຕົ້ນຈຳປານີ້ງາມທາງຫຼັງເຮົາ. ເອົາ ຂອບໃຈທຸກຄົນ ພົບກັນໃໝ່.